ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າ. ທ່ານຜູ້ຊົມ, ການຫັດແອບກ້ອນກຳລັງສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ບັນດາກ້ອນກຳລັງທຸກພາກສ່ວນໄດ້ພ້ອມກັນສືບຕໍ່ສຸມໃສ່ໃນການຫັດແອບສວນສະໜາມຢ່າງຕັ້ງໜ້າ ເພື່ອຮັບປະກັນຄວາມພ້ອມໃນການສວນສະໜາມຕົວຈິງໃຫ້ມີຄວາມເຂັ້ມແຂງ, ສະແດງເຖິງຄວາມອົງອາດກ້າຫານຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມື້ນີ້ກໍໄດ້ມີການສະແດງທົດລອງປະສານໃຫຍ່ກ້ອນກຳລັງທຸກພາກສ່ວນຄັ້ງທີ 1 ຢູ່ທີ່ເດີ່ນທາດຫຼວງນະຄອນຫຼວງວຽງຈັນ. ວັນທີ 14 ພະຈິກ 2025 ຢູ່ທີ່ເດີ່ນທາດຫຼວງວຽງຈັນ, ຄະນະຮັບຜິດຊອບກ້ອນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງຊ້ອມໃຫຍ່ປະສານທຸກພາກສ່ວນຄັ້ງທີ 1 ໂດຍການເຂົ້າຮ່ວມຮັບຊົມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍການນຳພັກລັດ, ການນຳບັນດາກະຊວງ, ອົງການອ້ອມຂ້າງສູນກາງພັກ, ອະນຸກຳມະການຊີ້ນຳລວມ ແລະ ບັນດາກ້ອນສວນສະໜາມເຂົ້າຮ່ວມ. ເຮົາ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກ້ອນກຳລັງເດີນຂະບວນ ແລະ ສວນສະໜາມ, ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ການຈັດຕັ້ງກະກຽມກ້ອນກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ຮັບ. ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດ 2 ທັນວາ ມາເຢືອນ. ສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ການປະສານໃຫຍ່ຄັ້ງນີ້ແມ່ນເພື່ອກວດກາຄວາມພ້ອມຄືນໃນການປະສານຂອງແຕ່ລະກ້ອນວ່າມີຄວາມພ້ອມພຽງ, ມີຄວາມເປັນລະບຽບຮຽບຮ້ອຍລະດັບໃດ, ໂດຍສະເພາະແມ່ນຈັງຫວະການເຕະກົງ, ວັນທະຫັດ, ສະບັດໜ້າເຄົາລົບ, ຮູບແຖວ ແລະ ການຖືທຸງຊາດ, ທຸງພັກ, ທຸງທິວຂອງແຕ່ລະກ້ອນ. ຫຼັງຈາກນັ້ນຈະໄດ້ຖອດຖອນບົດຮຽນວ່າຍັງມີຈຸດໃດຈະຕ້ອງໄດ້ປັບປຸງແກ້ໄຂ ເພື່ອໃຫ້ການຊ້ອມປະສານໃນຄັ້ງຕໍ່ໄປໃຫ້ໄດ້ຮັບຜົນດີ ແລະ ຮັບປະກັນໃຫ້ການສະເຫຼີມສະຫຼອງໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ທ່ານຜູ້ຊົມ, ການສະແດງທົດລອງປະສານໃຫຍ່ຂອງກ້ອນກຳລັງທຸກພາກສ່ວນຄັ້ງທີ 1 ໃນມື້ນີ້ ເຫັນໄດ້ຄວາມເຂັ້ມແຂງອົດທົນຂອງທຸກກ້ອນກຳລັງ ທີ່ໄດ້ທຸ່ມເທແຮງກາຍແຮງໃຈເຂົ້າໃນການຮັດແອບຈົນມີຜົນສຳເລັດຕາມແຕ່ລະໄລຍະ, ສາມາດຮັບປະກັນໄດ້ຄວາມພ້ອມໃຫ້ແກ່ການເຂົ້າຮ່ວມສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ບັນລຸຕາມແຜນການຄາດໝາຍທີ່ວາງໄວ້. ທີມງານຂ່າວພາກສະໜາມຖ່າຍພາບ, ຮ້ອຍໂທ ບຸບຜາວັນ ອິນທະວົງ ລາຍງານ.